ກິນ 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 ກິນ. ພີ່ນ້ອງເອີຍ ເຈັບມາຕະຫຼອດ ພີ່ນ້ອງເອີຍ. ຄືວ່າໄດ້ຍິນຂ່າວວ່າ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບຊ່ອງບ່າວຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ ທັງຝັ່ງລາວ ແລະ ຝັ່ງໄທ ພີ່ນ້ອງເອີຍ. ຄລິບນີ້ບ່າວຕູນກະແວ່ມາຢາມນ້ອງເດີມ ພີ່ນ້ອງເອີຍ ເພາະວ່າໄດ້ມາກັບອ້າຍບ່າວຕຽງທອງ ບ່າວອານົງ ພີ່ນ້ອງ ກະໄດ້ແວ່ມາຢາມຖາມຂ່າວນ້ອງເດີມ ພີ່ນ້ອງເອີຍ ຈັກນີ້ຈັກໃດເນາະ. ຕອນນີ້ກະນີ້ຢູ່ຂອບເຂດບໍລິເວນບ້ານນ້ອງເດີມແລ້ວ ພີ່ນ້ອງເອີຍ. ອັນນີ້ກະເຮືອນຂອງອ້າຍບ່າວນ້ອຍ ພີ່ນ້ອງ ຂອງອ້າຍນ້ອຍເພິ່ນກະເປັນທີ່ຮຽບຮ້ອຍແລ້ວ ແຕ່ວ່າອ້າຍນ້ອຍເພິ່ນກະໄດ້ເຮືອນ ກະຍັງແຕ່ໄຟ ໄຟກະທີມງານເຮົາກະບໍ່ສາມາດຊ່ອຍເພິ່ນໄດ້ໂຕນີ້ເນາະ ເພາະວ່າອ້າຍບ່າວຕຽງທອງເພິ່ນກະຊ່ອຍສັງກະສີໃຫ້ແລ້ວ ນອກຈາກນັ້ນກະໃຫ້ເພິ່ນຫາເອງ ເພາະວ່າທາງເຮົາກະບໍ່ມີເງິນຄືກັນ ພີ່ນ້ອງເອີຍ. ມີແຕ່ວ່າຊິຍ່າງໄປຫານ້ອງເດີມເລີຍ ພີ່ນ້ອງເອີຍ ເພິ່ນຢູ່ເຮືອນຕອນນີ້. ຂ້ອຍເຫັນຢູ່ເມື່ອກີ້ກະແບບໆຢູ່ເຮືອນ ມັນຢູ່ກັບໃຜ ຢູ່ກັບນ້ອງສາຍບໍ່? ກະແຕ່ວ່າຊິຍ່າງໄປຫາເລີຍ ພີ່ນ້ອງເອີຍ. ອ້າວ ພໍດີເຫັນນ້ອງເດັ່ນເລີຍ ເດັ່ນ ເດັ່ນ ມານີ້ເບິ່ງ. ເອື້ອເຈົ້າຢູ່ເຮືອນບໍ່? ຂໍຖາມນ້ອງໄດ້ຊັ້ນ ດົນແລ້ວບໍ່ໄດ້ພໍ້ກັນ. ໃສ່ເບິ່ງແດ່ ເບິ່ງແປັບ ເຮົາຊິໃສ່ໃຫ້. ເອົ້າ ສະບາຍດີນະ. ສະບາຍດີ. ເຮັດຫຍັງຢູ່ຊ່ວງນີ້? ຊ່ວງນີ້ເຮັດເອົາອອກຫີນ. ໂອ້ ເອົາຫີນອອກ. ແມ່ນ. ກະບ່ອນຊິເຮັດເຮືອນແມ່ນບໍ່? ແມ່ນ. ນີ້ພີ່ນ້ອງເອີຍ ຫີນ ນີ້ນ້ອງເດັ່ນເອົາອອກແລ້ວພີ່ນ້ອງເອີຍ ນີ້ຂຸດແລ້ວກໍຊິເອົາອອກອັນນີ້ເນາະ. ແມ່ນ. ນີ້ ມັນຢາກມືດເລີຍພີ່ນ້ອງເອີຍ. ເນາະ ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນໄດ້ກິນ. ແມ່ນ. ອໍ ຈັກໂມງຊິກິນເຂົ້າກິນນ້ຳນີ້? 6 ໂມງປາຍ. 6 ໂມງປາຍ. ແມ່ນ. ກະວ່າຊິໄດ້ຫຍັງກິນມື້ແລງນີ້? ຕົ້ມໝີ່. ຕົ້ມໝີ່. ແມ່ນ. ກິນຕົ້ມໝີ່ເນາະ. ພີ່ນ້ອງເອີຍ ອັນນີ້ກໍຄືນ້ອງເດັ່ນ ນ້ອງທີ່ບ່າວຕູນເອງກໍເຄີຍສຳພາດ ເຄີຍຖາມຢູ່ນີ້ ໃນຊຸດກ່ອນ ພີ່ນ້ອງເອີຍ ເນາະ. ຍັງເຫິງບໍ່ ຊິເຮັດເຮືອນນີ້ ຄິດວ່າ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນເນາະ. ແມ່ນ. ຍັງຊິກັບໄປພຸ້ນບໍ່? ໄປເຮັດວຽກຢູ່ວຽງຈັນ ຍັງຊິໄປບໍ່? ຄັນວ່າບໍ່ມີງານຢູ່ນີ້ກະຊິໄປ. ໂອ້ ຄັນບໍ່ມີງານຢູ່ນີ້ກະຊິໄປ. ແມ່ນ. ຖ້າສົມມຸດວ່າບ່າວຕູນ ເພາະວ່າບ່ອນບ່າວຕູນເຮັດວຽກນະ ສົມມຸດວ່າມີຕຳແໜ່ງວ່າງ ນ້ອງຊິເຮັດບໍ່? ຊິເຮັດ. ເຮັດເລີຍເນາະ ບໍ່ຕິເລີຍເນາະ. ບໍ່ຕິ. ເຮັດເລີຍ. ສົມມຸດມີຕຳແໜ່ງວ່າງແບບພວກອາຫານ ເສີບອາຫານ ສົ່ງອາຫານຈັ່ງຊີ້ ລປພ ຈັ່ງຊີ້ ນ້ອງກໍຊິເຮັດເລີຍບໍ່? ເຮັດເລີຍ. ໂອເຄ ຄັນຊັ້ນອ້າຍກໍຊິລອງຖາມ ຖ້າອ້າຍຍັງບໍ່ຖືກໄລ່ອອກເດີນ້ອງເດີ. ໂດຍ. ເພາະວ່າອ້າຍກໍໄປໆມາໆຢູ່ນີ້ ກໍໄປເຮັດວຽກແດ່ ແລ້ວກໍມາຖ່າຍຄລິບຈັ່ງຊີ້ແດ່ ມາສ່ອງທາງຈັ່ງຊີ້ແດ່ ອ້າຍກໍເກງໃຈເພິ່ນຄືກັນເດ້ ເພິ່ນກໍຈ້າງເຮົາຫັ້ນນະ ແຕ່ວ່າເຮົາກໍເຮັດແບບບໍ່ຢາກເຕັມທີ່ປານໃດກັບເພິ່ນຫັ້ນນະ ອ້າຍເກງໃຈ. ຍອມຮັບວ່ານັບແຕ່ມາເຮັດຄລິບນີ້ ຖ່າຍຄລິບອີ່ຫຍັງ ອ້າຍກໍບໍ່ໄດ້ເຕັມໃຈ ເຕັມໃຈ ອ້າຍກໍບໍ່ໄດ້ເຕັມທີ່ ຮູ້ສຶກວ່າບໍ່ໄດ້ເຕັມທີ່ນະ ເຮັດວຽກຢູ່ພຸ້ນ ບາງຄັ້ງກໍຖືກເວົ້າໃຫ້ແດ່ ກໍທາງເພື່ອນຮ່ວມງານກໍເວົ້າໃຫ້ເຮົາ ແຕ່ເຮົາກໍບໍ່ຖຽງ ຕົວນີ້ກໍແມ່ນ ຍອມຮັບ. ຖ້າສົມມຸດວ່າອ້າຍໄດ້ວຽກ ອ້າຍກໍຊິບອກນ້ອງເດີ. ໂດຍ. ກໍຊິຖາມ ກໍທາງ ບໍ່ວ່າແຕ່ອ້າຍ ແລ້ວກໍບ່າວໂກ້ ສົມມຸດບ່າວໂກ້ໄດ້ວຽກ ສົມມຸດອາຫານເສີບ ເດັກເສີບ ເສີບເຫຼົ້າເສີບເບຍຢູ່ຮ້ານອາຫານກໍເຮັດເນາະ. ໂດຍ ເຮັດ. ຢູ່ເມືອງເຮົານີ້ແຫຼະເນາະ ແມ່ນບໍ່ບ່າວໂກ້? ຢູ່ເມືອງເຮົານີ້ແຫຼະ ກໍເຮັດຢູ່ພຸ້ນ ກໍພໍໄດ້ໃກ້ເອື້ອຍໃກ້ບ້ານດອກ ມີຫຍັງກໍໄດ້ເບິ່ງກັນທັນ. ແຕ່ສົມມຸດນ້ອງໄປເຮັດຢູ່ວຽງພຸ້ນ ເກີດຄືຈັ່ງຊີ້ແຫຼະ ນ້ອງເດີມນີ້ ຕ້ອງການ ເພາະວ່າຊິເຮັດເຮືອນ ແຕ່ວ່າເຂົາວ່າບໍ່ໄດ້ ເປັນຮີດເປັນຄອງ ກໍຕ້ອງໄດ້ຖ້ານ້ອງເດັ່ນມາແຕ່ວຽງ ພີ່ນ້ອງເອີຍ. ອັນນີ້ຄືກັນ ຖ້າແມ່ນສົມມຸດວ່ານ້ອງໄປວຽງປຸບ ເກີດມີໃຜເປັນຫຍັງຂຶ້ນມາຢູ່ໃນບ້ານ ໃນເຮືອນໃນຊານຈັ່ງຊີ້ ນ້ອງກໍຕ້ອງໄດ້ມາຄືເກົ່າ. ກໍເຮັດຢູ່ໃກ້ໆນີ້ກໍບໍ່ແມ່ນວ່າບໍ່ໄດ້ມາ ກໍແຕ່ວ່າເລື່ອງຄວາມສະດວກ ຕົວນີ້ກໍສະດວກໄດ້ມາໄວ ໄປໄວມາໄວຈັ່ງຊີ້ເນາະ. ໂດຍ. ຄັນເຮັດຢູ່ໃກ້ໆກໍໄດ້ເບິ່ງແຍງກັນ ພີ່ນ້ອງເອີຍ. ເນາະ ນ້ອງກໍຄິດຮອດຢູ່ບໍ່ຢູ່ພຸ້ນ? ບໍ່ໄດ້ຄິດຮອດຕິຢູ່ພຸ້ນ? ມີໝູ່ມີຄູ່ບໍ່ຢູ່ພຸ້ນ? ຜູ້ຊາຍຜູ້ສາວມີບໍ່? ມີໝູ່ຄູ່. ຜູ້ສາວເດ? ຜູ້ສາວບໍ່ມີ. ເວົ້າຫຍອກນ້ອງ ພີ່ນ້ອງເອີຍ. ເນາະ ນີ້ກໍໄດ້ຖາມທາງນ້ອງເດີມເນາະ ນ້ອງເດັ່ນ ພີ່ນ້ອງ. ອ້າວ ໄຟດັບ ພີ່ນ້ອງເອີຍ ເບິດເວລາ. ເອົ້າ ມຶງຊິຕໍ່ໃໝ່ກ່ອນແປັບໜຶ່ງ. ພີ່ນ້ອງເອີຍ ເມື່ອກີ້ນີ້ໄຟໂທລະສັບຂອງເບົາຕູນນີ້ມັນດັບ ເພາະວ່າໄຟອັນນັ້ນ ເຄື່ອງມັນຮ້ອນ ພີ່ນ້ອງເອີຍ. ຕອນນີ້ກໍຫາໄຟຂອງເບົາໂກມາເຍືອງໃຫ້ ພີ່ນ້ອງ. ອ້າວ ຂອບໃຈເດີທາງເບົາໂກເດີ. ໂດຍ. ເນາະ ເອື້ອຍນ້ອງຢູ່ໃນເຮືອນບໍ່? ນ້ອງເດີມ. ແມ່ນ ຢູ່ໃນ ວ່າຊິໄປຖາມ ຊິໄປເບິ່ງພວກນ້ອງກິນຫຍັງແດ່ມື້ນີ້ນະ ຊິໄປຖາມ ໄປຖ່າຍບັນຍາກາດພວກນ້ອງກິນເຂົ້າ ໄດ້ບໍ່? ແລ້ວ ໄດ້ບໍ່? ໄດ້ ໄດ້. ໄດ້ແລ້ວພາພວກອ້າຍໄປເລີຍ ໄປ. ໂອເຄ ໄປເລີຍເນາະ ໄປ. ອໍ ຢູ່ເຮືອນ ໄປ ເບົາໂກ ໄປ. ຕອນນີ້ກໍເຮົາກັບເບົາໂກກໍມານຳກັນເລີຍພີ່ນ້ອງ. ອ້າວ ເຮັດຫຍັງຢູ່? ສະບາຍດີ. ສະບາຍດີ ສະບາຍດີ. ອໍ ໄປ ຂຶ້ນໄດ້ບໍ່? ຂໍອະນຸຍາດຂຶ້ນເດີ. ຂຶ້ນໄດ້ບໍ່? ຂຶ້ນໄດ້. ໄດ້ບໍ່? ໄປ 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 ເບົາໂກ. ໂອເຄ ເບົາໂກທັກທາຍກ້ອງກ່ອນນະ. ສະບາຍດີ. ຊ່ອງເບົາຕູນເນາະ. ໂອ້ຍ ເຮົາກັບເບົາໂກມາ ສະບາຍດີນ້ອງເດີນ ສະບາຍດີນະ ສະບາຍດີ ສະບາຍດີນ້ອງເດີນ. ເບິ່ງ ຫຍັບເຂົ້າກັນມາ. ອໍ ພໍດີຜູ້ອ້າຍມາຕອນກິນເຂົ້າເລີຍພີ່ນ້ອງເອີຍ. ກິນເຂົ້າເລີຍ. ໄດ້ຫຍັງກິນ? ໄດ້ຫຍັງກິນນີ້? ອໍ ເປັນຕາແຊບເນາະ. ນີ້ ປາທູ. ນີ້ ປາທູເນາະ. ເຄີຍກິນບໍ່ປາທູນີ້? ນ້ອງເດັ່ນ. ເຄີຍ. ນ້ອງເດັ່ນເນາະ. ບໍ່ເກງໃຈກັນກໍໄດ້. ກິນນະ. ເປັນກັນເອງ. ກິນ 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 ກິນ. ພີ່ນ້ອງເອີຍ. ປາດ ບໍ່ໃຫ້ມັນຍາດຍາວເນາະ. ກະຊິ ມື້ນີ້ບ່າວໂກມາ ກະຊິມາເລື່ອງໜຶ່ງ ເລື່ອງທີ່ວ່າບ່າວຕຽງໃຫ້ບ່າວໂກຫາງານໃຫ້ນ້ອງເດັ່ນ. ບາດນີ້ຢາກຖາມນ້ອງເດີນເບິ່ງເນາະ ວ່ານ້ອງເດີນຊິວ່າຈັ່ງໃດ ຫຼືວ່າຊິໃຫ້ນ້ອງເດັ່ນໄປເຮັດວຽກຢູ່ວຽງພຸ້ນຄືນ ຫຼືວ່າຊິໃຫ້ເຮັດວຽກແຖວບ້ານເຮົາ. ເປັນຈັ່ງໃດນ້ອງ ນ້ອງເດີນ ວ່າຈັ່ງໃດ? ນ້ອງເດີມ. ເອີ ນ້ອງເດີມ. ແມ່ນ. ໃຈຂອງນ້ອງເດີນເນາະ ເພາະວ່າໃຫ້ລາວຕັດສິນໃຈເລືອກເອງ. ອໍ ໃຫ້ລາວຕັດສິນໃຈເອງ. ກໍຄືນ້ອງເພິ່ນເວົ້າວ່າ ເພິ່ນກໍຢາກເຮັດຢູ່ນີ້ ຢູ່ແຖວບ້ານເຮົານີ້ ເພາະວ່າມັນສະດວກສະບາຍແດ່ ເວລາເຈັບເປັນເນາະ ເລື່ອງເຈັບເປັນ ແລະ ອີກຢ່າງກໍພວກນ້ອງສອງຄົນກໍຢູ່ກັນ ມີແຕ່ສອງເອື້ອຍນ້ອງໃຫຍ່ໆ ສອງເອື້ອຍນ້ອງຫັ້ນແຫຼະ. ບໍ່ຢາກເຫັນປານໃດ ຈັບສະປອດໄລຫັ້ນເບິ່ງ. ບໍ່ແຈ້ງບໍ່? ແມ່ນ ບໍ່ຢາກແຈ້ງປານໃດ. ໂອ້ ນີ້ກໍຢາກມືດແລ້ວເດ້ນີ້ ໃຫ້ສະປອດໄລ. ເຮົາໄດ້ຢູ່ເດ້. ຂໍອະນຸຍາດເປີດເດີ. ສະປອດໄລບ່າວຕຽງໃຫ້ບໍ່? ແມ່ນບໍ່? ເພາະວ່າບໍ່ເຫັນໜ້ານ້ອງເດັ່ນກັບນ້ອງເດີມ ພີ່ນ້ອງເອີຍ. ໂອ້ ຂັດຈັງຫວະໜ້ອຍໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ. ວ້າວ ບາດນີ້ແຫຼະ ແຈ້ງປັງລາງ. ແຈ້ງ ໂອ້ ບາດນີ້ເຫັນຄັກ ບາດນີ້ພີ່ນ້ອງເອີຍ ນີ້. ນີ້ເນາະ ພໍ່ແມ່ພີ່ນ້ອງຜູ້ໃດເບິ່ງຄລິບເກົ່າກະຊິຮູ້ເລື່ອງລາວ ຜູ້ໃດເບິ່ງຄລິບໃໝ່ກະ ບ່າວໂກຊິແນະນຳເນາະ. ຜູ້ນີ້ເປັນນ້ອງເດີມເນາະ ແມ່ນບໍ່? ນ້ອງເດີມ. ຜູ້ນີ້ເປັນນ້ອງເດັ່ນ. ທັງສອງຄົນ ພໍ່ແມ່ເສຍຊີວິດແຕ່ຍັງນ້ອຍໆພຸ້ນແຫຼະ ເປັນລູກກຳພ້າກຳພ້ອຍ ຢູ່ກັນສອງຄົນ. ຄ ກິນເຂົ້າກິນນ້ຳ ກໍຄືທີ່ເຫັນຕອນນີ້ເລີຍ. ໂທ້ ເພາະວ່າບາງຄົນກໍເວົ້າວ່າເຮົານີ້ມາຖ່າຍຫຍັງສອງຜົວເມຍ ທີ່ແທ້ຈິງແລ້ວມັນບໍ່ແມ່ນເດີເນາະ ແມ່ນບໍ່? ອ້າຍນ້ອງ ອ້າຍນ້ອງກັນ ເອື້ອຍນ້ອງ ງ່າຍໆ ເອື້ອຍນ້ອງ ເປັນເອື້ອຍນ້ອງກັນ. ນີ້ແຫຼະ ເອື້ອຍນ້ອງສອງຄົນ ກຳພ້າກຳພອຍ ກິນເຂົ້າ ໂທ້ ຕອນແລງກໍໄດ້ອາຫານປາທູ ອາຫານທະເລພຸ້ນເດ້ ຖ້າວ່າທາງອັນນັ້ນເດ້ ເຂົາວ່າເດ້ ແລ້ວກໍເຂົ້າເຈົ້າ. ອ່ະ ບ່າວຕູນຖາມຕໍ່ເລີຍ. ບ່າວຕູນກະບໍ່ມີຫຍັງຊິຖາມ ມີແຕ່ຊິຖາມວ່າ ນີ້ແຫຼະ ຊິຖາມນ້ອງເດີມ ພີ່ນ້ອງເອີຍ. ຈັບແດ່ໄມຫັ້ນ ນ້ອງເດີມ ຖາມ ຈັບຈັ່ງຊີ້ກໍໄດ້ ເພື່ອແບບເຈົ້າປັນກັນນະ ໃຫ້ນ້ອງເດີມຈັບກໍໄດ້. ຈັ່ງໃດ ດົນແລ້ວໄປບໍ່ໄດ້ມາ ຄິດຮອດບໍ່? ຄິດຮອດ. ບ່າວເຈັບໄດ້ມາບໍ່? ໄດ້ມາຢູ່. ບ່າວເຈັບນີ້ມາຕະຫຼອດເນາະ. ແມ່ນ ໂດຍ. ບ່າວເຈັບມາຕະຫຼອດ ພີ່ນ້ອງເອີຍ. ຄືວ່າໄດ້ຍິນຂ່າວວ່າບ່າວເຈັບຊື້ຂອງຝາກມາໃຫ້ ແມ່ນບໍ່? ແມ່ນ. ລາວຊື້ຫຍັງ? ເສື້ອໂຕນີ້. ປາດ ເສື້ອສີຊົມພູ ພີ່ນ້ອງເອີຍ. ໃສ່ເສື້ອເລີຍບໍ່ ເສື້ອໃໝ່ແລ້ວ. ໂອ້ ບ່າວເຈັບນີ້ແປກໆເນາະ ບ່າວເຈັບເນາະ. ເສື້ອສີຊົມພູ ຄົນກຳລັງມີແບບຄວາມຮັກ ຄວາມຮັກບໍ່ເນາະ ຈະມີຄວາມຮັກ. ກໍຫຍອກກັນແຫຼະພີ່ນ້ອງເອີຍ ກໍຄືບ່າວເຈັບເພິ່ນກໍແມ່ນມີ FC ເພິ່ນບອກໃຫ້ຊື້ພີ່ນ້ອງ ກໍຕາມທີ່ໄດ້ຍິນເພິ່ນເວົ້າດອກ ກໍໄປຕະຫຼາດໄປນຳກັນຢູ່ ຢູ່ອັນ ເພິ່ນຊື້ເສື້ອນີ້ຢູ່ເມືອງຕາໂອ້ຍ ຢູ່ຕາໂອ້ຍເພິ່ນຊື້ ເພິ່ນກໍວ່າມີ FC ບອກໃຫ້ຊື້ເສື້ອໃຫ້ນ້ອງເດີມ ແຕ່ບ່າວຕູນເອງກໍບໍ່ຄາດຄິດວ່າເພິ່ນຊິເສື້ອສີຊົມພູ ກໍແລ້ວແຕ່ວ່າເພິ່ນດອກ ກໍສິດໃຜລາວພີ່ນ້ອງເອີຍ ກໍແລ້ວແຕ່ຢາກຊື້ແນວໃດກໍຊື້ໄປ ກໍນຸ່ງໄດ້ຄືກັນເນາະ. ໂດຍ. ນຸ່ງໄດ້ຄືກັນພີ່ນ້ອງເອີຍ. ນ້ອງເດີມຄືບໍ່ກິນເຂົ້າ? ກິນແລ້ວ. ກິນແລ້ວ? ແມ່ນ. ກິນຕອນໃດ? ກິນຢາ. ກິນເຂົ້າແລ້ວກິນຢາ. ອໍ ກິນເຂົ້າແລ້ວກິນຢາ. ແມ່ນ. ກິນແລ້ວວ່າຢາ? ກິນແລ້ວ. ຍັງແຕ່ນ້ອງເດັ່ນ ນ້ອງເດັ່ນ ແມ່ນ ກິນເຂົ້າຄືແບບຄືບໍ່ຢາກເນາະ ບໍ່ໄດ້ຫິວບໍ່? ບໍ່ໄດ້ຫິວເຂົ້າບໍ່ ຫຼືວ່າແນວໃດ ຫຼືວ່າອາຫານບໍ່ແຊບບໍ່? ຜູ້ໃດຫຸງເຂົ້າແດ່? ເອື້ອຍ. ເອື້ອຍ. ນ້ອງກໍເຄີຍບໍ່ເຮັດກິນ ເຮັດຢາໃຫ້ເອື້ອຍກິນ? ເຄີຍ. ເຄີຍບໍ່? ຫຼືວ່າແຕ່ເອື້ອຍເຮັດໃຫ້ນ້ອງກິນເນາະ. ເອົາ ທຸກຄົນເອີຍ ກໍຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍມາຢ້ຽມມາຢາມມາຖາມມາໄຖ່ທາງນ້ອງເດີມກັບນ້ອງເດັ່ນພີ່ນ້ອງ. ທາງທີມງານເຮົາກໍເດີນທາງມາແຕ່ເມືອງກະລຶມພຸ້ນພີ່ນ້ອງເອີຍ ກໍມາແຕ່ເມືອງຕາໂອ້ຍພຸ້ນນະພີ່ນ້ອງເອີຍ. ເມື່ອຄືນນີ້ກໍນອນຢູ່ຫັ້ນ ນອນຢູ່ເມືອງຕາໂອ້ຍ. ອອກເດີນທາງມາທັນຈັກໂມງບໍ່ໂກ້? ແຕ່ໃສ? ແຕ່ເມືອງຕາໂອ້ຍ ແມ່ນ. ໂອ້ ບ່າຍໂມງແລ້ວ. ແຕ່ບ່າຍໂມງພຸ້ນນະ ອອກເດີນທາງມາແຕ່ຫັ້ນກໍມາພີ້ ປາດ ເສັ້ນທາງບ່າວໂກ້ຈົນນອນສອງຫຼັບສອງຕື່ນນະ ບ່າວໂກ້ ສອງຫຼັບພຸ້ນ ບ່າວໂກ້ເມື່ອຍແຮງ ທຸກຄົນພາກັນເມື່ອຍແຮງພີ່ນ້ອງເອີຍ. ເພາະວ່າໄປເຮັດພາລະກິດຢູ່ຫັ້ນ 2 ມື້ 3 ມື້ 2 ຄືນ. 3 ມື້ 2 ຄືນ. ແມ່ນ. ນອນຢູ່ຕາໂອ້ຍ. ນອນຕາໂອ້ຍເລີຍ. ທ່ຽວໄປທ່ຽວມາ ຈາກໝ່ອງ ຈາກຕາໂອ້ຍໄປຫາ ໄປຫາບ້ານຕາລຸຍ. ຕາລຸຍ ໄກເຕີບ ເດ້. ແມ່ນ ໄກເຕີບ ປະມານຢູ່ ໂຄດທ້າທາຍເລີຍ 70-80 ກິໂລພຸ້ນ ແຕ່ເສັ້ນທາງ ທາງຍ່າງເນາະ. ແມ່ນ. ແຕ່ເສັ້ນທາງຍ່າງເຂົ້າໄປພຸ້ນ ໄກເຕີບພີ່ນ້ອງເອີຍເນາະ. ຜູ້ໃດຢາກມາກໍຕ້ອງສຶກສາໃຫ້ດີກ່ອນ ແລ້ວກໍຢ່າລືມເຂົ້າໄປເບິ່ງຄລິບເດີນທາງຂອງທາງໃນຊ່ອງບ່າວໂກ້ກໍມີ ກໍຊ່ອງບ່າວຕູນກໍມີຄືກັນ ຊ່ອງບ່າວຕຽງທອງກໍມີ ຊ່ອງບ່າວອານົງ ບ່າວຫຼີ ບ່າວຍາວ ພີ່ນ້ອງເອີຍ. ກໍຄືຄລິບເດີນທາງຈາກປາກທາງທີ່ຈະເຂົ້າໄປບ້ານສະລຸຍຫັ້ນ ທີມງານເຮົາກໍໄດ້ຖ່າຍໄວ້ ຕັ້ງແຕ່ເຂົ້າໄປແລ້ວຈົນຮອດບ້ານພຸ້ນເລີຍ. ຜູ້ໃດຊິເຂົ້າໄປກໍສຶກສາເບິ່ງກ່ອນ ເພາະວ່າເສັ້ນທາງກໍບໍ່ໄດ້ງ່າຍເດ້ພີ່ນ້ອງເອີຍ. ຜູ້ໃດວ່າທີ່ວ່າແບບທຳມະດາ ທຳມະດາກໍຢາກໃຫ້ສຶກສາກັນເບິ່ງກ່ອນ ກໍຢ່າຟ້າວປະໝາດ ຖ້າຜູ້ໃດມີແຜນວ່າຊິໄປຫັ້ນນະເນາະ. ເອົ້າ ບ່າວໂກ້ມີຫຍັງຊິຖາມບໍ່? ເອົ້າ ສຳລັບບ່າວຕູນກະຍັງຄຳຖາມໜຶ່ງເນາະ ຊິຖາມສຳລັບນ້ອງເດີມເນາະ. ນ້ອງເດີມຮູ້ສຶກຈັ່ງໃດທີ່ແບບຮອບນີ້ອ້າຍຕຽງທອງເພິ່ນມາແລ້ວເພິ່ນຍັງມາຢາມອີກ ຮູ້ສຶກຈັ່ງໃດແດ່? ຮູ້ສຶກດີໃຈ ແລ້ວກໍ ດີໃຈ ມີກຳລັງໃຈແບບຈັ່ງຊີ້ ແບບມີກຳລັງໃຈທີ່ແບບຈະສູ້ຕໍ່ໄປ. ມີກຳລັງໃຈທີ່ຈະສູ້ງານເຮັດວຽກຕໍ່ໄປເນາະ. ແມ່ນ ແບບບໍ່ວ່າບັນຫາຫຍັງກໍແລ້ວແຕ່ ກໍມີກຳລັງໃຈ ເພາະວ່າມີຜູ້ໃຫຍ່ໃຈດີຢ່າງອ້າຍບ່າວຕຽງທອງ ເພິ່ນມາຢ້ຽມມາຢາມເນາະ. ເນາະ ແລ້ວຢາກຈະເວົ້າຫຍັງແດ່ໃຫ້ອ້າຍບ່າວຕຽງທອງ? ເພິ່ນກໍເປັນຜູ້ໃຫຍ່ໃຈດີສຳລັບເຮົາເດ້. ຢາກຈະເວົ້າຫຍັງແດ່ໃຫ້ເພິ່ນ? ຢາກຈະບອກວ່າ ຂອບໃຈຫຼາຍໆ ທີ່ເພິ່ນມາຊ່ອຍນ້ອງດື່ມອອກມາຈາກຄວາມທຸກລຳບາກ ຈາກທີ່ແບບວ່າຍິ້ມບໍ່ໄດ້ ມີແຕ່ແບບໂສກເສົ້າ ແຕ່ພໍໄດ້ເຈີເພິ່ນມາແລ້ວ ເຮັດໃຫ້ນ້ອງດື່ມມີຄວາມສຸກ ຍິ້ມອອກໄດ້ ແລ້ວກະສູ້ວຽກງານ ສູ້ວຽກງານໃຫ້ໄດ້ ມີກຳລັງໃຈ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ. ສາທຸ. ແລ້ວນ້ອງເອີ້ນອ້າຍບ່າວຕຽງທອງນີ້ ນ້ອງເອີ້ນວ່າຈັ່ງໃດ? ອ້າຍຮັກ. ເອີ້ນອ້າຍຮັກບໍ່? ແມ່ນ. ຜູ້ໃດແນະນຳໃຫ້ເອີ້ນອ້າຍຮັກ? ນ້ອງ ຫຼືວ່ານ້ອງຢາກເອີ້ນເອງບໍ່? ແມ່ນ. ຄັນຊັ້ນນີ້ ອ້າຍຢາກໃຫ້ແນະນຳນ້ອງ ໃຫ້ເອີ້ນອ້າຍບ່າວຕຽງທອງນີ້ ເອີ້ນນ້າບ່າວເດີ. ໂດຍ. ຕໍ່ໄປເອີ້ນນ້າບ່າວ ໃຫ້ເອີ້ນລາວນ້າບ່າວ ນ້າບ່າວ ແມ່ນບໍ່? ໂດຍ. ເອີ້ນນ້າບ່າວ ບໍ່ຕ້ອງເອີ້ນອ້າຍກໍໄດ້. ກໍບໍ່ແມ່ນວ່າບໍ່ດີ ກໍດີຄືກັນ ແຕ່ວ່າດ້ວຍຄວາມວ່າເຮົານັບຖືລາວນະ ນັບຖືລາວ ລາວເປັນຜູ້ໃຫຍ່ເຮົານະ ເປັນຜູ້ໃຫຍ່ນະ ລາວເປັນຜູ້ໃຫຍ່ຂອງເຮົາ. ໂດຍ. ເປັນຜູ້ທີ່ມີ ເປັນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນຂອງເຮົາ. ເອົາສຽງລົງ ເອົາສຽງລົງ ເອົາສຽງລົງ. ອ້າວ ຕາຍລະເດີ ກໍຄືອ້າຍເວົ້າມື້ກີ້ເດີ ກໍບໍ່ແມ່ນວ່າແນວອື່ນດອກ ກໍຄືຄັນເຮົາໄປເອີ້ນອ້າຍຈັ່ງຊີ້ກໍດີຄືກັນ ຖືກຄືກັນ ບໍ່ແມ່ນວ່າບໍ່ຖືກກັນນະ ແຕ່ວ່າດ້ວຍຄວາມວ່າລາວ ອ້າຍບ່າວຕຽງທອງຫັ້ນນະ ລາວເປັນຄົນ ເປັນຜູ້ມີພະຄຸນກັບເຮົາວ່າຊັ້ນຊະ ເປັນຜູ້ໃຫຍ່ໃຈບຸນຂອງເຮົາ ເຮົາຕ້ອງເອີ້ນລາວວ່ານ້າບ່າວ ນ້າບ່າວເດີ ຕໍ່ໄປເອີ້ນນ້າບ່າວເດີ. ໂດຍ. ເດີ ນ້ອງເດັ່ນເດີ ໄດ້ຍິນບໍ່? ໂດຍ. ເອີ້ນນ້າບ່າວ. ຈະໄດ້ກິນເຂົ້າແລ້ວລະບໍ່ນີ້? ຍັງຄືເກົ່າພີ່ນ້ອງເອີຍ ນ້ອງເດັ່ນກິນເຂົ້ານະ ນ້ອງເດັ່ນກິນເຂົ້າ ປາສອງໂຕກໍມີແຕ່ກິນຂ້າງໜຶ່ງ ໂຕດຽວຫັ້ນ ເຂົ້າກໍບໍ່ເບິດຊ້ຳ ຕັກໄວ້. ໂອເຄ ທຸກຄົນ ສຳລັບຄລິບນີ້ກໍຕ້ອງຂອບອົກຂອບໃຈຜູ້ໃດທີ່ເບິ່ງແຕ່ຕົ້ນຈົນຈົບເດີເນາະ. ກະຢ່າລືມກົດໄລ ກົດຕິດຕາມຊ່ອງນ້ອຍໆຂອງບ່າວຕູນ Channel ພີ່ນ້ອງເອີຍ. ບໍ່ວ່າທາງ FC ບ່າວໂກ້ ບ່າວອານົງ ອ້າຍບ່າວຕຽງທອງ ບ່າວຍາວ ບ່າວຫຼີ ແລ້ວກະບ່າວເຈັບ ພີ່ນ້ອງເອີຍ. ຖ້າໃຜໄດ້ເຫັນຄລິບນີ້ກະຢ່າລືມກົດຕິດຕາມແດ່ເດີ ແລ້ວກະຢ່າລືມເຂົ້າໄປເບິ່ງແດ່ເດີ ຊ່ອງບ່າວຕູນນີ້ ຊົ່ວໂມງບໍ່ທັນຜ່ານ ພີ່ນ້ອງເອີຍ ຍັງອີກ 3,000 ກວ່າຊົ່ວໂມງພຸ້ນ ພີ່ນ້ອງ. ເອົ້າ ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ. ເອົ້າ ສະບາຍດີ ສະບາຍດີ.